ງູ ງູບໍ່? ຮຽບຮ້ອຍ. ໂອ້ ໂອ້ ບ່າວເປືອກໄດ້ງູແລ້ວພີ່ນ້ອງເອີຍ. ໂອ້ ຍັງ ງູຍັງຫັ້ນ? ສັດປ່າຖືກັບດັກບໍ່? ເຫັນບໍ່? ຂົນມັນສີຂາວໆ ພີ່ນ້ອງເອີຍ. ໂອ້ ລະວັງເດ້ຫີນ. 2 ໂມງ 3 ໂມງພຸ້ນແຫຼະ ຈຶ່ງໄດ້ກິນເຂົ້າ. ເຂົ້າຈົນສັ່ນຈົນຄໍ. ຜັກສະຫຼັດ. ໂອ້ ຍໍຫຼາຍ. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະພະຍາຍາມແຮ້ວເນາະ ຫຼືວ່າກັບດັກທີ່ບ່າວເປືອກກັບບ່າວຍູບໄດ້ໃສ່ໄວ້. ວັນນີ້ເຮົາໄປຢາມກະຫຼາຍຄົນເນາະ ແລ້ວເຮົາຊິບໍ່ເວົ້າຫຼາຍຢ່າຫາງ ມາແຕ່ທຸກຄົນຕິດຕາມເບິ່ງຕິດຕາມຊົມວ່າເຮົາຈະໄດ້ສັດປ່າຫຼືບໍ່ເນາະ ມີແຕ່ຕິດຕາມເບິ່ງນຳກັນ. ໂອ້ ບ່າວເປືອກ ຕີຫຍັງຫັ້ນ? ງູ ງູບໍ່? ຮຽບຮ້ອຍ. ໂອ້ ໂອ້ ບ່າວເປືອກໄດ້ງູແລ້ວພີ່ນ້ອງເອີຍ. ໂອ້ ຍັງ ງູຫຍັງຫັ້ນ? ງູສິງ. ໂອ້ ໄດ້ງູສິງ ງູສິງພີ່ນ້ອງເອີຍ. ໂອ້ ຄວາມຍາວນີ້ບໍ່ຢາກເວົ້າເລີຍ. ໄດ້ເມັດປາຍເນາະ ຍາວ. ໄດ້ງູແລ້ວຄົນນີ້. ໂອ້ ໂອ້ ໄດ້ກິນປີ້ງງູແລ້ວບາດນີ້. ພະຍາຍາມແຮ້ວນີ້ໄດ້ງູສິງແລ້ວ. ຍັງບໍ່ທັນຮອດກັບດັກ ໄດ້ງູກ່ອນແລ້ວ. ດີ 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 ພໍໄດ້ມີຂອງກິນ. ເກືອບບໍ່ໄດ້ໄປດີແລ້ວ. ມານ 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 ມານ. ມານ ມານ. ບ່າວເປືອກຂຶ້ນມາຢາມແຫ້ວຢູ່ເທິງ. ບ່າວເປືອກກັບບ່າວຍູບເທົ່ານັ້ນທີ່ຮູ້ບ່ອນເຂົາເຈົ້າໃຊ້ ເຮົານີ້ມີແຕ່ໄປນຳເທົ່ານັ້ນເນາະ. ເພາະວ່າເຂົາເຈົ້າໃຊ້ນີ້ ເຂົາເຈົ້າໃຊ້ຕາມແຄມຫ້ວຍ ແຕ່ວ່າມັນບໍ່ແມ່ນໃກ້ຫ້ວຍດອກ ມັນຕ້ອງຂຶ້ນຈາກຫ້ວຍໄປປະມານ 5-6 ແມັດ ຫຼືວ່າ 10 ແມັດເນາະ ມັນຈຶ່ງຮອດບ່ອນເຂົາເຈົ້າໃຊ້. ເຂົາເຈົ້າໃສ່ສອງຝັ່ງ ໃສ່ເບື້ອງນີ້ກັບເບື້ອງນັ້ນ. ສົງໄສບໍລິເວນນີ້ກໍມີແຫ້ວທີ່ເຂົາເຈົ້າໃສ່ໄວ້. ເຮົານັ່ງພັກກ່ອນ. ສ່ວນບ່າວເປືອກກັບບ່າວຍູບກະຜູ້ໜຶ່ງຍ່າງຂຶ້ນທາງນີ້ ສ່ວນຜູ້ໜຶ່ງອີກຍ່າງໄປທາງນັ້ນເນາະ. ພວກເຮົາສາມຄົນນີ້ຍ່າງຕາມສາຍຫ້ວຍເລີຍ. ເອົ້າ ເປັນຫຍັງບ່າວເປືອກເອີ້ນ? ບ່າວເປືອກເອີ້ນ ສັດປ່າຖືກກັບດັກບໍ່? ຍິນບໍ່? ຍິນແລ້ວ. ໂອ້ ມີແຕ່ເຮົາຊິຂຶ້ນໄປຫາບ່າວເປືອກເນາະ ບ່າວເປືອກຢູ່ເທິງ. ບໍ່ຮູ້ວ່າສັດອີ່ຫຍັງມັນຖືກ ມີແຕ່ເຮົາໄປເບິ່ງນຳກັນ. ໂອ້ ພຸ້ນ ບ່າວເປືອກຢູ່ເທິງ. ສັດອີ່ຫຍັງຖືກບ່າວເປືອກ? ສົງໄສວ່າໝູລຶງ. ໝູລຶງບໍ່? ສີຂາວໆ. ໂອ້ ໝູລຶງ ໝູລຶງ ໂອ້. ໝູລຶງ ໝູລຶງ ເຮົາກໍບໍ່ເຄີຍເຫັນ. ແມ່ນ. ທຸກຄົນເຫັນບໍ່? ໂຕສີຂາວໆຫັ້ນເນາະ. ເຫັນບໍ່? ແຕ່ເຮົາຈະບໍ່ໄດ້ໄປຖ່າຍໃກ້ໆ ເພາະວ່າທາງຢູທູບເພິ່ນບໍ່ໃຫ້ເຮົາຖ່າຍໃກ້. ມີແຕ່ເຮົາຖ່າຍໄກໆເອົາແບບນີ້ແຫຼະ. ນີ້ ບໍລິເວນທີ່ມັນຖືກ. ຍັງມີແມງວັນ ມັນຈັບ. ປະມານມື້ປາຍນີ້ແຫຼະ. ແມ່ນແຫຼະ. ນີ້ ແມງວັນຕອມແລ້ວນີ້. ມື້ວານມື້ຊືນມັນຖືກ. ແມ່ນ ແມ່ນ ແມ່ນ. ຂົນມັນສີຂາວໆ ພີ່ນ້ອງເອີຍ. ມັນຕ່າງຈາກໝູປ່າເດ້ ໝູລຶງມັນຈະເປັນແບບນີ້ນະ. ແມ່ນໆ ມັນຕ່າງກັນ. ທີມງານຂອງພວກເຮົານີ້ຍັງນັ່ງເບິ່ງຢູ່. ລາກລົງ ລາກລົງເລີຍ. ຈັກໜ້ອຍກ່ອນ ຍັງທັນແກະສາຍມັນອອກຍາກ. ແກະອອກເລີຍ ແລ້ວຈຶ່ງລາກລົງ. ສາຍແຫ້ວມັນປົດ. ສັດຊະນິດນີ້ນີ້ມັນມີຄວາມກິນຄາວຂະໜາດໃດ. ໂອ້ ລະວັງເດ້ ຫີນ. ຫີນອີກ ຫີນ. ຮະ. ເຮົາພັກທ່ຽງກັນຢູ່ນີ້ແຫຼະເນາະ ບ່ອນໃກ້ຕາດນີ້ ມັນກະຊິຊອກຟືນມາກໍ່ໄຟຢູ່ນີ້ ບໍລິຫານເລີຍ ໝູລຶງ ແລ້ວກະງູເນາະ. Udah gah 40 ah. ທີມງານຂອງພວກເຮົາກຳລັງບໍລິຫານອັນນັ້ນໝູລື ຫິວເຂົ້າແຮງເດີພີ່ນ້ອງເອີຍ ຍັງບໍ່ທັນກິນເຂົ້າຊ້ຳ. ໂອ້ຍ 1 ໂມງແລ້ວ 1 ໂມງແລ້ວນີ້ 1 ໂມງປາຍ ຍັງບໍ່ແລ້ວຂົ້ວໝູ ບາງທີນີ້ 2 ໂມງ 3 ໂມງພຸ້ນແຫຼະ ຈຶ່ງໄດ້ກິນເຂົ້າ. ອົດເຂົ້າຈົນສັ່ນຕອນໂຕ ຮູ້ສຶກວ່າສັ່ນແຫຼະ ບໍ່ທັນກິນເຂົ້າ. ນະ ພຣະລຳນະ ເບິ່ງເຮັດພຣະ. ເຮົາຂົ້ວກ່ອນ ກ່ອນທີ່ເຮົາຈະໃສ່ນ້ຳ ເພື່ອໃຫ້ມັນຫົດໂຕເຂົ້າ ບໍ່ໃຫ້ມັນກິນຄາວຫຼາຍ ເພາະວ່າປະເພດສັດແບບນີ້ນີ້ ມັນກິນຄາວທີ່ສຸດເນາະ ເພາະວ່າເຮົາເຮັດບໍ່ຄັກ. ໂອ້ ໃສ່ເຄື່ອງຫອມ. ຕົ້ມເຄື່ອງໃນນີ້ໜ້າກິນຂະໜາດ ນ້ຳມັນເຂັ້ມຂຸ້ນ. ປາໂທ້ ປີ້ງໝູກຣອບໆ ໝູສິງ ຍັງບໍ່ທັນໃຫຍ່ປານໃດ ຖ້າວ່າມັນໃຫຍ່ນີ້ ໃຫຍ່ກວ່ານີ້ອີກ ຖ້າວ່າໃຫຍ່ສຸດ. ເກືອແປ້ງນົວນີ້ເຮົາຕຳມາແຕ່ບ້ານເນາະ ໃສ່ແຕ່ຜັກຫອມເທົ່ານັ້ນ ຫອມບົວກັບຫອມປ້ອມ. ໃສ່ນ້ຳກ່ອນ. ຕັດໃສ່ໃບໄມ້ອັນນີ້ປະໄວ້ ກະດູກ ໃນກະຄິວ. ເຄື່ອງໃນນີ້ເຮົາຕົ້ມບໍ່ຫຼາຍ ເພາະວ່າມີປີ້ງຫຼາຍແລ້ວ. ພ້ອມແລ້ວນີ້ ປີ້ງໝູ ປີ້ງໝູກຣອບໆ ນີ້ ປີ້ງໝູກຣອບໆ ສາມສີ່ເອົາ. ຖືວ່າສຳເລັດເນາະ ສຳລັບອັນຂອງກິນຕອນທ່ຽງ ກິນເຂົ້າຈົນຮອດ 2 ໂມງ 3 ໂມງ. ຊຳຊາເຮົາຊິເຮັດແລ້ວ. ລິເລີຍ ຊິໂງກຣາບໆ ນະ ເອົາອີລິກັບອີແກຣງ ເດັກ ເດັກ ມາ ມາ ພີ່ນ້ອງທຸກຄົນ ມາ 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 ມາກິນເຂົ້ານຳກັນ ກິນເຂົ້ານຳກັນ ຕອນທ່ຽງ ພໍດີ 2 ໂມງເນາະ ແມ່ນ ໂອ້ຍ ສັ່ນແຮງ ມາພີ່ນ້ອງມາ ກິນ ເຮົາກໍໄດ້ກິນຄັ້ງແລກທຸກຄົນ ຄັ້ງແລກ ກິນປີ້ງ ແຕ່ວ່າໃຜບໍ່ເຄີຍກິນໝູລຶງກໍລອງມາກິນກໍໄດ້ ຖ້າວ່າມີຢູ່ຕະຫຼາດເຂົາຂາຍກໍລອງຊື້ມາກິນ ມາລອງ ມາລອງ ມາລອງພີ່ນ້ອງ ປີ້ງໝູລຶງ ແລ້ວກໍປີ້ງໝູສິງ ໝູສິງກອບໆ ທຸກຄົນເອີຍ ກອບນອກນຸ້ມໃນແຫຼະ ເອົ້າ ຈັດໄປ ມັນຂະໜາດພີ່ນ້ອງ ມັນເປັນມັນນີ້ ຕອນໃຫຍ່ ຂ້າງຫຼັງ ໂອ້ໂຫ ສຸດຍອດ. ໄປກັບບ່າວເປືອກນີ້ບໍ່ຜິດຫວັງອີ່ຫຼີ ໄດ້ກິນ ໄປຮອບນີ້ມາທັງສອງໂຕເລີຍ ແລ້ວທັງງູ ກິນງູ ໂອ້ ແຈ່ວນີ້ສົ້ມດີນະ. ກິນ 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 ອ້າຍນ້ອງເຮົາ. ຜັກສະຫຼັດ. ສຸດຍອດ. ໂອ້ ຄືຊິຄັກເນາະ ບ່າວເປືອກສົດນ້ຳ ນົວດີທຸກຄົນ ແຊບອີ່ຫຼີພີ່ນ້ອງເອີຍ ຄັກໆໆໆ ນົວ ນົວ. ເອີຍ ເຟຣຊເລີຍ. ໂອ້ ຍໍຫຼາຍໂພດ ກິນນ້ຳທີ່ເຮົາຕັກຈາກຫ້ວຍນີ້ແຫຼະ ຕັກໃສ່ກະບັງ ນ້ຳທຳມະຊາດ ຫາຢູ່ຫາກິນຕາມທຳມະຊາດນີ້ແຫຼະ. ກິນອີ່ມເຕັມທີ່ ບໍ່ເຫຼືອ ນ້ອງຊາຍສອງຄົນກິນໃຫ້ເບິດເລີຍ. ຫຼັງຈາກພວກເຮົາກິນເຂົ້າແລ້ວ ກໍຊິກຽມເຄື່ອງຂອງ ພາກັນກັບບ້ານ. ສ່ວນໝູລຶງ ເຮົາກໍຊິເອົາເມືອບ້ານ ເມືອແບ່ງຢູ່ບ້ານເນາະ ແບ່ງກັນກິນເນາະ. ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍ. ຕ້ອງຂໍຂອບອົກຂອບໃຈ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ ແລະ ຢາກຂໍໃຫ້ FC ເບິດທຸກຄົນ ຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດຫຍັງຫຍັງກະຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການ. ຈັ່ງໃດກະຂໍຂອບໃຈຫຼາຍໆ.